ແຟນບານລາວໄດ້ເຮກັນທັງປະເທດ ເມື່ອຈະໄດ້ເບິ່ງບານໂລກ 2026 ແບບຖືກລິຂະສິດເຕັມທຸກໆນັດກັນເລີຍ ດ້ວຍຫຼາຍແພັກເກັດທີ່ຄຸ້ມຄ່າ. ເບິ່ງໄດ້ທຸກອຸປະກອນເນາະ ບໍ່ວ່າຈະເປັນມືຖື, ແທັບເລັດ, ສະມາດທີວີ ຈັດເຕັມໄປເລີຍ. ກໍຖືວ່າເປັນຂ່າວດີສຸດພິເສດ ເມື່ອວັນທີ 8 ມິຖຸນາ 2026 ທີ່ຜ່ານມາເນາະ ຢູ່ທີ່ໂຮງແຮມສຸພັດຕາ ນະຄອນຫຼວງວຽງຈັນ ບໍລິສັດສະຕາໂທລະຄົມຈຳກັດ ຫຼືວ່າຢູນິເທວນະ ໄດ້ມີພິທີເປີດໂຕຢ່າງເປັນທາງການ ປະກາດຄວາມຍິ່ງໃຫຍ່ ເປັນຜູ້ຄວ້າລິຂະສິດການຖ່າຍທອດສົດບານເຕະລາຍການໃຫຍ່ທີ່ສຸດໃນໂລກ ກໍຄືລາຍການບານໂລກ 2026 ຟີຟາ ເວີຄັບ 2026 ແບບຖືກລິຂະສິດເຕັມອີ່ມທຸກໆນັດ ຢູ່ທີ່ ສປປ ລາວ. ທ່ານພົນໂທ ສາຍໃຈ ກົມມະສິດ ກຳມະການສູນກາງພັກ, ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ເສນາທິການກອງທັບ ແລະ ປະທານສະພາບໍລິຫານບໍລິສັດສະຕາໂທລະຄົມຈຳກັດ ໄດ້ຂຶ້ນກ່າວເປີດງານ ແລະ ໄດ້ເນັ້ນຢ້ຳວ່າ ນີ້ຄືຄັ້ງປະຫວັດສາດທີ່ວ່າຢູນິເທວໄດ້ທຸ່ມທຶນມະຫາສານ ເພື່ອໃຫ້ຄົນລາວໄດ້ຮັບຊົມການແຂ່ງຂັນບານເຕະລະດັບໂລກທີ່ມີຫຼາຍນັດເຖິງ 140 ນັດແບບຈຸໃຈກັນເດ້. ຕ້ອງຂໍຂອບໃຈຢູນິເທວທີ່ຈັດໃຫຍ່ຈັດເຕັມ ເພາະວ່າງານນີ້ເຂົາໃຫ້ເບິ່ງຟຣີເຖິງ 100% ສຳລັບການຖ່າຍທອດສົດທຸກໆນັດຜ່ານແອັບພລິເຄຊັນລາວທີວີ ແລະ ໃນທຸກແພລດຟອມຂອງຢູນິເທວ ບໍ່ວ່າຈະເປັນຜ່ານມືຖື, ແທັບເລັດ, ສະມາດທີວີ ທີ່ຄົມຊັດຈັດເຕັມອະລັງການ. ແລະ ມື້ນີ້ເຮົາມາສະເຫຼີຍແພັກເກັດອິນເຕີເນັດທີ່ສຸດຄຸ້ມສຸດພິເສດກັນເລີຍ ຈາກທາງຢູນິເທວ ທີ່ວ່າຈະພາທຸກຄົນໄປເບິ່ງບານໂລກແບບບໍ່ມີສະດຸດກັນເລີຍ. ສ່ວນແພັກເກັດໃດແດ່ທີ່ຄຸ້ມຄ່າ ແລະ ຖືກໃຈທ່ານ ດຽວເຮົາມາເບິ່ງນຳກັນເລີຍ. ກໍຕາມຮູບກັນເລີຍເນາະ ແພັກເກັດທີ່ວ່າແນະນຳເນາະ ກໍຈະເປັນອິນເຕີເນັດບ້ານນະ ຄອມໄບເພິ່ນໃຫ້ເລີ່ມຕົ້ນກໍທີ່ 150 ເມກາໄບ ສາມາດເບິ່ງໄດ້ໃນແອັບລາວທີວີ ແລ້ວກໍເວັບໄຊຂອງຟີຟາເວີຄັບເນາະ ສາມາດເບິ່ງໄດ້ທັງສອງເລີຍ. ແລ້ວກໍແພັກເກັດຕົວນີ້ສຳລັບເບີມືຖືເນາະ ກໍເບີອິນເຕີເນັດນະເນາະ ເລີ່ມຕົ້ນກັນທີ່ 55,000 ກີບ ອາຍຸການນຳໃຊ້ແມ່ນ 30 ວັນ ເປັນທີວີ 55 ເບິ່ງຕາມຮູບເລີຍ ແອັດກໍບໍ່ຊ່າງອະທິບາຍປານໃດ. ນີ້ເປັນແພັກເກັດທີ່ເພິ່ນມີການສະເຫຼີຍອອກມາເນາະ ຫາກໍມີການເປີດເຜີຍໃນມື້ນີ້ເນາະ 9 ມິຖຸນາ 2026 ກໍຖ້າຕິດຕາມກັນ.